ບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ, ມື້ນີ້ກໍມາພາມາເບິ່ງກົກໝາກແງວພີ່ນ້ອງ. ໝາກແງວກຳລັງງາມເລີຍພີ່ນ້ອງເອີຍ, ໝາກແງວປ່າເນາະພີ່ນ້ອງເນາະ ກຳລັງໃຫຍ່. ເມື່ອກ່ອນຍັງນ້ອຍໆໜຶ່ງພີ່ນ້ອງ, ມາມື້ນີ້ຍັງສ່ຳນິ້ວກ້ອຍແລ້ວ ໃຫຍ່ນະ. ເປັນໝາກເປັນເມັດແລ້ວນະພີ່ນ້ອງ. ດົກມະຫາດົກເນາະ ກົກນີ້ເນາະ, ກົກນີ້ດົກ ດົກ ກົກໂຕນີ້ເນາະພີ່ນ້ອງເນາະ. ເບິ່ງນະ ແຕ່ລະພວງ ແຕ່ລະພວງບໍ່ທຳມະດາເລີຍພີ່ນ້ອງ. ກຳລັງໃຫຍ່ ກຳລັງໃຫຍ່ ກຳລັງຊິມາ ກຳລັງຊິແກ່ແລ້ວນີ້ພີ່ນ້ອງ. ເລີ່ມເປັນຊີ້ນແລ້ວເນາະ ເລີ່ມແລ້ວ. ລົມແຮງເລີຍພີ່ນ້ອງ, ມື້ນີ້ກໍລົມແຮງໆ ອາກາດເຢັນ. ລົມແຮງ ອາກາດເຢັນເນາະພີ່ນ້ອງ ມື້ນີ້ເນາະ, ອາກາດແປປວນ ປ່ຽນໄປປ່ຽນມາຢູ່. ເຫັນບໍ່ ໝາກແງວນີ້ພີ່ນ້ອງ ກຳລັງໃຫຍ່ເລີຍ ງາມເລີຍເນາະ. ນີ້ເຫັນບໍ່ ຢາກສ່ຳນິ້ວກ້ອຍແລ້ວພີ່ນ້ອງ ໃຫຍ່ເນາະ. ເດືອນ 4 ເດືອນ 5 ເດືອນ 5 ໜ້າຈະໄດ້ກິນນີ້ພີ່ນ້ອງ ເດືອນ 5 ເນາະ. ດົກມະຫາດົກເນາະ, ກຳລັງດົກ ກຳລັງງາມເລີຍນີ້ນະ. ນະ ເຫັນບໍ່? ມາຮອດນີ້ກໍຄລິບກໍໄດ້ຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ຄລິບນີ້ບໍ່ມີຫຍັງຫຼາຍ ພາທຸກຄົນມາເບິ່ງໝາກແງວຄືເກົ່າເນາະ. ຂອບໃຈຫຼາຍໆເດີທີ່ໃຫ້ການຕິດຕາມຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆ ບາຍບາຍ ພົບກັນຄລິບຕໍ່ໄປເດີ.